ເບິ່ງກະເປົາກ່ອນ ແຕ່ບາງຄົນບໍ່ທັນລະມາ. ຄົນກໍຈັກມີຫຍັງ ບໍ່ແມ່ນຫົກເກົ້າໂມງກໍຢາກຈັບຢາກກິນໄປ. ກະເປົາຢູ່ຄິວລົດ ໄມ່ໃຫ້ເວົ້າ ໄມ່ໃຫ້ເວົ້າເລີຍ. ເບິ່ງກະເປົາກ່ອນ ແຕ່ບາງຄົນບໍ່ທັນລະມາ. ຄົນກໍຈັກມີຫຍັງ ບໍ່ແມ່ນຫົກເກົ້າໂມງກໍຢາກຈັບຢາກກິນໄປ. ກະເປົາຢູ່ຄິວລົດ ໄມ່ໃຫ້ເວົ້າ ໄມ່ໃຫ້ເວົ້າເລີຍ. ເບິ່ງກະເປົາກ່ອນ ແຕ່ບາງຄົນບໍ່ທັນລະມາ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວ ເໝິດສູ່ຜູ້ສູ່ຄົນເນາະ. ວັນນີ້ເປັນວັນທີ 11 ເມສາຍົນ ປີ ພ.ສ. 2567 ມາພົບມາພໍ້ກັບບ່າວຕົ້ນຕອນຄ່ຳໆ ຕອນແລງໆ ພີ່ນ້ອງເນາະ. ຄລິບທີ່ພີ່ນ້ອງເຫັນໄປນັ້ນກໍຄືຄລິບຮີໂຣຂອງປະເທດລາວ ຫຼືວ່າແຮງງານລາວທີ່ອອກມາດີ້ນລົນທຳມາຫາກິນຢູ່ໃນຕ່າງປະເທດ ໂດຍສະເພາະແມ່ນປະເທດໄທເນາະທຸກຄົນ. ຫຼັກໆກໍຄືນີ້ລະ ຄົນລາວເຂົ້າມາສູ້ຊີວິດ ເຂົ້າມາຫາເງິນຕາ ເພື່ອສົ່ງໄປຈຸນເຈືອຄອບຄົວ ເພື່ອສົ່ງໄປຈຸນເຈືອເສດຖະກິດ ເພື່ອສົ່ງໄປໃຫ້ເສດຖະກິດຂອງ ສປປ ລາວ ເດີນໜ້າຕໍ່ໄປເນາະທຸກຄົນ. ຕອນນີ້ບ່າວຕົ້ນກໍຢູ່ທີ່ໂຮງພະຍາບານທຸກຄົນເນາະ. ບ່າວຕົ້ນພາແຟນບ່າວຕົ້ນມາຄອດ. ຫຼາຍໆຄົນກໍຖາມວ່າຄອດແລ້ວບໍ່ບ່າວຕົ້ນ? ຄອດແລ້ວທຸກຄົນ. ນ້ອງເປັນຜູ້ຍິງຄັບທຸກຄົນ. ຄອດລຽບຮ້ອຍແຕ່ເມື່ອວານເນາະ 15 ນາລິກາ 18 ນາທີເນາະ. ນ້ຳໜັກສຸດທິ 3,800 ຄັບທຸກຄົນເນາະ. ຖືວ່ານ້ອງໃຫຍ່ພໍສົມຄວນເນາະທຸກຄົນ. ກັບມາແຮງງານເນາະ ກັບບ່າວຕົ້ນກໍຢາກຝາກເຖິງ ບໍ່ວ່າແຕ່ມະນຸດຖ້ຳບໍ ຄົນລາວປາກດີຫຼາຍໆຄົນບໍເນາະ ວ່າມາທຳງານປະເທດໄທ ເປັນຂີ້ຂ້າປະເທດໄທ ມາເສຍສັກສີເນາະ. ບ່າວຕົ້ນບໍ່ຮູ້ດອກວ່າສັກສີມັນຄືອີ່ຫຍັງ. ຄືສັກສີຂອງບ່າວຕົ້ນຄືລ້ຽງຕົວເອງໄດ້ ບໍ່ຢືມຄົນອື່ນ ບໍ່ຂໍຄົນອື່ນ ນັ້ນຄືສັກສີເນາະ. ບໍ່ວ່າແຕ່ທຸກຄົນກໍລ້ວນແຕ່ໃຊ້ສະຕິປັນຍາ ໃຊ້ຮ່າງກາຍ ໃຊ້ແຮງເພື່ອຕໍ່ສູ້ທີ່ຈະຫາມາລ້ຽງຄອບຄົວ ຫຼື ຫາລ້ຽງຕົນເອງເນາະ. ແຕ່ວ່າສັກສີ ບ່າວຕົ້ນບໍ່ຮູ້ດອກວ່າສັກສີຂອງຄົນທີ່ເວົ້າມັນຄືອີ່ຫຍັງ. ແຕ່ສັກສີສຳລັບບ່າວຕົ້ນແລ້ວ ຄືວ່າເກີດເປັນຄົນບໍ່ຂໍຄົນອື່ນກິນເນາະ ບໍ່ຂໍຄົນອື່ນກິນ ບໍ່ໂກງຄົນອື່ນກິນ ນັ້ນແຫຼະຄືສັກສີຂອງລູກຜູ້ຊາຍທຸກຄົນ. ໄປເບິ່ງຄລິບນຳກັນທຸກຄົນ ແລ້ວມາຄຸຍກັບບ່າວຕົ້ນຕື່ມອີກທຸກຄົນ ໄປ. ເບິ່ງກະເປົາກ່ອນ ແຕ່ບາງຄົນບໍ່ທັນລະມາ. ຄົນກໍຈັກມີຫຍັງ ບໍ່ແມ່ນຫົກເກົ້າໂມງກໍຢາກຈັບຢາກກິນໄປ. ກະເປົາຢູ່ຄິວລົດ ໄມ່ໃຫ້ເວົ້າ ໄມ່ໃຫ້ເວົ້າເລີຍ. ເບິ່ງກະເປົາກ່ອນ ແຕ່ບາງຄົນບໍ່ທັນລະມາ. ຄົນກໍຈັກມີຫຍັງ ບໍ່ແມ່ນຫົກເກົ້າໂມງກໍຢາກຈັບຢາກກິນໄປ. ກະເປົາຢູ່ຄິວລົດ ໄມ່ໃຫ້ເວົ້າ ໄມ່ໃຫ້ເວົ້າເລີຍ. ເບິ່ງກະເປົາກ່ອນ ແຕ່ບາງຄົນບໍ່ທັນລະມາ. ນັ້ນກໍຄືຄລິບເຕັມໆຂອງຄົນລາວທີ່ເດີນທາງກັບຈາກການມາທຳງານຢູ່ໃນປະເທດໄທ ບໍ່ວ່າແຕ່ກຸງເທບມະຫານະຄອນ, ປະລິມົນທົນ ຫຼືວ່າຫຼາຍໆຈັງຫວັດເນາະ. ຊ່ວງເທດສະການສົງການກະ ລັດຖະບານໄທເພິ່ນຜ່ອນຜັນໃຫ້ສຳລັບຄົນທີ່ມີໃບອະນຸຍາດທຳງານ ຫຼືວ່າ work permit ເນາະທຸກຄົນ work permit ໃບອະນຸຍາດທຳງານ ເພິ່ນໃຫ້ກັບບ້ານແບບຟຣີໆ ໂດຍທີ່ບໍ່ໄດ້ເສຍຄ່າຮັກສາສິດນັ້ນເອງທຸກຄົນເນາະ. ເພິ່ນຜ່ອນຜັນໃຫ້ ລັດຖະບານໄທເພິ່ນຜ່ອນຜັນໃຫ້ຕັ້ງແຕ່ວັນທີ 1 ເມສາ ເຖິງວັນທີ 15 ພຶດສະພາຄົມເນາະທຸກຄົນ. ຄຸນອອກໄປແລ້ວ ຄຸນຕ້ອງເຂົ້າມາພາຍໃນ 15 ພຶດສະພາຄົມນີ້ທຸກຄົນເນາະ. ຖ້າຜູ້ໃດແບບວ່າກັບບ້ານກະຍົກມືໄຫວ້ ທາງໜ່ວຍງານທີ່ກ່ຽວຂ້ອງ ຫຼືວ່າປະເທດໄທເນາະ ທີ່ເພິ່ນເຫັນແບບວ່າແຮງງານຕົວນ້ອຍໆ ຢ່າງພວກເຮົານີ້ ເພິ່ນກໍໃຫ້ຄຸນຄ່າ ເພິ່ນກໍໃຫ້ຄວາມໝາຍທຸກຄົນເນາະ. ຄລິບທີ່ພີ່ນ້ອງເຫັນຢູ່ນັ້ນກໍຄືແຮງງານດ່ານສະພານມິດຕະພາບແຫ່ງທີ 2 ສະຫວັນນະເຂດ ມຸກດາຫານ ທຸກຄົນ. ດ່ານນີ້ເປັນດ່ານທີ່ຄົນກັບບ້ານຫຼາຍທີ່ສຸດເນາະ. ຖ້າຊິຖາມວ່າຢູ່ໃນປະເທດລາວນີ້ ຈັງຫວັດໃດມາ ແຂວງໃດມາກຸງເທບຫຼາຍທີ່ສຸດ ຫຼືວ່າແຂວງໃດມາປະເທດໄທຫຼາຍທີ່ສຸດ ບ່າວຕົ້ນບອກເລີຍວ່າສະຫວັນນະເຂດ ທຸກຄົນເນາະ. ຖ້າຢາກຮູ້ວ່າດ່ານໃດ ຈັງຫວັດໃດ ປາກເຊ ຄຳມ່ວນ ສະຫວັນນະເຂດ ແລະ ຈັງຫວັດໃດ ແຂວງໃດມາປະເທດໄທຫຼາຍທີ່ສຸດ ບ່າວຕົ້ນຢາກໃຫ້ພີ່ນ້ອງໄປເບິ່ງເລີຍ ຊ່ວງສົງການ ຫຼືວ່າປີໃໝ່ ສະຫວັນນະເຂດມາເປັນອັນດັບໜຶ່ງທຸກຄົນ. ເຊິ່ງບ້ານບ່າວຕົ້ນເອງເນາະ ສະຫວັນນະເຂດເປັນແຂວງທີ່ໃຫຍ່ ມີຢູ່ 15 ຕົວເມືອງ ໃຫຍ່ທີ່ສຸດໃນ ສປປ ລາວ. ສຳລັບຄົນໃດທີ່ຍັງບໍ່ເຄີຍຮູ້ວ່າເນາະ ແຂວງໃດທີ່ໃຫຍ່ທີ່ສຸດຢູ່ໃນ ສປປ ລາວ ລະແມ່ນສະຫວັນນະເຂດເນາະ. ແຕ່ວ່າແຂວງໃດທີ່ຈະເລີນທີ່ສຸດກະໜ້າຊິແມ່ນນະຄອນຫຼວງວຽງຈັນເນາະ. ນັ້ນກໍຄືແບບແຮງງານ ຫຼືວ່າຮີໂຣເນາະ ຮີໂຣຊອກຫາເງິນຕາເຂົ້າປະເທດທຸກຄົນ. ຮີໂຣບໍ່ແມ່ນແຕ່ຂີ້ຂ້າ ບໍ່ແມ່ນແຕ່ແຮງງານເຖື່ອນ ຄືຫຼາຍໆຄົນເວົ້າເນາະ. ສຳພວກທີ່ເມືອບ້ານນີ້ ນ້ອງໆ ພີ່ໆ ທີ່ເມືອບ້ານທີ່ຫອບກະເປົາສາຍລຸ້ງ ຫຼືກະເປົາສີລຸ້ງກັບບ້ານນີ້ ບໍ່ແມ່ນແຕ່ຂີ້ຂ້າ ບໍ່ແມ່ນແຕ່ແຮງງານເຖື່ອນ ນີ້ຄືຮີໂຣທຸກຄົນ ຮີໂຣທີ່ຊ່ອຍເຫຼືອ ສປປ ລາວ ຊ່ອຍເຫຼືອ ສປປ ລາວ ເພາະວ່າຫາເງິນຕາເຂົ້າປະເທດ. ຖ້າວ່າປະເທດເຮົາບໍ່ມີເງິນຕາເນາະ ຖ້າວ່າປະເທດເຮົາບໍ່ມີເງິນຕາ ປະເທດເຮົາກໍຢູ່ບໍ່ໄດ້ເນາະ. ປະເທດໃດເຮົາຢູ່ໄດ້ທຸກວັນນີ້ ບ່າວຕົ້ນເຊື່ອເລີຍວ່າແຮງງານເຫຼົ່ານີ້ກໍເປັນຟັນເຟືອງ ຟັນເຟືອງໜຶ່ງທີ່ເຮັດໃຫ້ເຄື່ອງຍົນເດີນໜ້າໄປຕໍ່ໄດ້. ຫຼາຍໆຄົນອາດຊິບໍ່ເຂົ້າໃຈອີກວ່າ ຫາເງິນກະບໍ່ໄດ້ຫາມາໃຫ້ລັດຖະບານ ຫາເງິນກະໃຫ້ພໍ່ໃຫ້ແມ່. ແມ່ນ ຫາເງິນໃຫ້ພໍ່ໃຫ້ແມ່ ແຕ່ວ່າຫາເງິນໃຫ້ພໍ່ໃຫ້ແມ່ເຂົາແລ້ວ ພໍ່ແມ່ເຂົາໄປຊື້ປຸ໋ຍ ຊື້ເຫຼັກ ຊື້ອີ່ຫຍັງຫຼາຍໆຢ່າງ ກະເຮັດໃຫ້ເສດຖະກິດມັນໝູນວຽນ ເຮັດໃຫ້ເກີດການຈ້າງງານຢູ່ໃນ ສປປ ລາວເນາະ. ພໍ່ແມ່ ຫຼັງຈາກເຂົາເອົາເງິນມາໃຫ້ພໍ່ແມ່ເຂົາແລ້ວ ພໍ່ແມ່ເຂົາກໍໄປຊື້ກ໋ວຍຕຽວ ຫຼືໄປອີ່ຫຍັງຫຼາຍໆຢ່າງທີ່ມີຂາຍຢູ່ໃນ ສປປ ລາວເນາະ ທີ່ມີຂາຍໃນ ສປປ ລາວ. ນັ້ນແຫຼະທຸກຄົນ ຄືວ່າເງິນໝູນວຽນ ເງິນຕາໄຫຼເຂົ້າປະເທດເນາະ. ເອົາ ສຳລັບຄລິບນີ້ທຸກຄົນ ບ່າວຕົ້ນກໍຊິອອກມາເວົ້າແຕ່ພຽງເທົ່ານີ້ ກໍຂໍໃຫ້ທຸກຄົນເດີນທາງກັບບ້ານ ກັບພູມິລຳເນົາ ກັບຕ່າງຈັງຫວັດ ແບບຊຸ່ມຊ່ຳດ້ວຍຄວາມສຸກ. ສົງການນີ້ກໍຂໍໃຫ້ພໍ່ແມ່ພີ່ນ້ອງໝົດສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ. ສຳລັບຄົນໃດທີ່ກັບ ສປປ ລາວ ກໍກັບມາຫາພໍ່ຫາແມ່ ກັບມາຫາຍາດຕິພີ່ນ້ອງ ກອບໂກຍເອົາຄວາມສຸກ ແລ້ວມາສູ້ງານຕໍ່ທຸກຄົນເນາະ. ສຳລັບບ່າວຕົ້ນແລ້ວແມ່ນບໍ່ໄດ້ກັບເດີທຸກຄົນເນາະ. ສຳລັບຄລິບນີ້ເນາະ ບ່າວຕົ້ນກໍຝາກກົດໄລ້ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ບ່າວຕົ້ນເຮັດຄລິບຕໍ່ໆໄປເນາະ. ຕອນນີ້ບ່າວຕົ້ນຍັງຢູ່ທີ່ໂຮງພະຍາບານ ອາດຊິບໍ່ລົງຄລິບມື້ລະສອງຄລິບສາມຄລິບ ແຕ່ວ່າບ່າວຕົ້ນຊິພະຍາຍາມມື້ລະຄລິບເນາະ. ອີກສອງສາມວັນບ່າວຕົ້ນກໍຊິອອກຈາກໂຮງພະຍາບານແລ້ວທຸກຄົນ. ສຳລັບຄລິບນີ້ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.